ພີ່ນ້ອງເອີຍ ສະບາຍດີ. ນີ້ແຫຼະເພິ່ນເວົ້າວ່າ 10 ສະລຶງຢູ່ຟາກນ້ຳ ຢ່າໄດ້ອາບຄະນຶງ ຫາ 2 ສະລຶງໃນມື ໃຫ້ຮີບໂຮມ ແລະ ຂະຫຍັນຂັນແຂງໂຮມໄວ້. ມັນບໍ່ແຕກຕ່າງເລີຍເນາະ ມັນແມ່ນຄວາມເປັນຈິງເນາະ. ເພິ່ນບໍ່ໄດ້ເວົ້າໂພດເວົ້າຜະເຫຼືອເດີ ແມ່ນຄວາມຈິງ. ຄວາມສຳເລັດຢູ່ໃສເນາະພີ່ນ້ອງເນາະ ຄັນບໍ່ມີຄວາມພະຍາຍາມ. ມີຄວາມພະຍາຍາມ ມີຄວາມພາກພຽນ ອົດທົນອົດກັ້ນ ຈັ່ງຄ່ອຍມີຄວາມສຳເລັດ. ຊີ້ນກໍຕ້ອງໄດ້ຫາ ປາກໍຕ້ອງໄດ້ຊື້ເນາະພີ່ນ້ອງເນາະ. ມື້ນີ້ວັນເສົາວັນທິດ ມາເບິ່ງແຍງດູແລຟາມໝູນ້ອຍຂອງຄອບຄົວນ້ອຍໆຂອງຂ້າພະເຈົ້າກ່ອນເນາະ. ລ້ຽງດ້ວຍຄວາມດູແລທຸກສິ່ງທຸກຢ່າງເນາະ ທຸ່ມເທເອົາໃຈໃສ່ແຫຼະ ເທົ່າທີ່ຈະເຮັດໄດ້. ອັນນີ້ກໍເປັນຕົ້ນທຶນຊີວິດຂອງແຕ່ລະຄົນທີ່ແຕກຕ່າງກັນໄປເນາະ. ຄອບຄົວຂ້າພະເຈົ້າກໍເຊັ່ນກັນ ຄ່ອຍເຮັດຄ່ອຍສ້າງຄ່ອຍຫາກັນໄປ. ລ້ຽງໝູມາໄດ້ 2 ປີ 3 ປີເຂົ້ານີ້ແລ້ວພີ່ນ້ອງເອີຍ. ທັງໝູລາດໝູພັນເນາະ ສັກຢາກໍເປັນ ທັງວິທີເກືອໝູຕ່າງໆເນາະ ປິ່ນປົວພະຍາດໝູຕາມລະດູການກໍປິ່ນປົວໄດ້ ທັງໝູຂຸນ ທັງໝູລາດ. ອັນນີ້ກໍບັນດາພໍ່ພັນຂອງມັນ. ອັນນີ້ແມ່ພັນທີ່ຖືພາແລ້ວ ແມ່ພັນໝູຊີ້ນນະ. ນອກຈາກນັ້ນກໍຍັງມີພວກແມ່ພັນໝູລາດທີ່ກຳລັງເກີດຢູ່ກໍມີເນາະ ຄືຈັ່ງໂຕນີ້. ນອກຈາກນັ້ນກໍກະກຽມຄອກເກີດຂອງເພິ່ນໄວ້ ແລ້ວຍັງບໍ່ພໍເດ້ ອັນນີ້ບັນດາອາຫານຂອງພວກເພິ່ນໄດ້ນີ້ນະ. ສູ້ກັນໄປເນາະພີ່ນ້ອງເນາະ.